ເລີຍບັນລຸ. ຢ່າງເຊັ່ນພະສາລີບຸດຄືກັນ ຊ່ວງເພິ່ນເປັນຄະລືຫັດ, ຄະລືຫັດນີ້ຄືໃຜແມ່ຍ່າ? ຮະ ຄະລືຫັດແມ່ນໃຜ? ພໍ່ອອກເດີ ຄະລືຫັດ ແມ່ອອກຕອບຊ້າ ຍ່າຕອບໃຫ້ຊະ. ໃຫ້ມັນຕ້ອງໄວໄດ໋ເນາະ. ເພາະສະນັ້ນຍ່ານີ້ຈະເທດນຳ ຖາມໄປນຳ. ນີ້ພະສາລີບຸດຊ່ວງເພິ່ນເປັນຄະລືຫັດນີ້ ເພິ່ນກໍເຄີຍໄປສຶກສາໃນສຳນັກຂອງອາຈານສັນໄຊ ຈົບຫຼັກສູດເລີຍ ຮູ້ວ່າບໍ່ແມ່ນທາງພົ້ນທຸກ. I know that this sect that I study until finished is not make or is not a path to enlighten. I stop. ຢຸດເລີຍ ຮູ້ວ່າເສັ້ນທາງບໍ່ບັນລຸ. ເພິ່ນຈຶ່ງແຍກທາງກັບພະໂມກຄັນລານະ ເຊິ່ງເປັນເພື່ອນສະຫາຍຂອງຕົນເອງ. ເດີນທາງໄປມາພົບພະອັດສະສິ. ອັດສະສິນີ້ເປັນໜຶ່ງໃນປັນຈະວັກຄີໄດ໋ ແມ່ນບໍ່? ປັນຈະວັກຄີກໍມີໂກນທັນຍະ, ວັບປະ, ພັດທິຍະ, ມະຫານາມະ ແລະ ອັດສະສິ ທີ່ໄດ້ຟັງທຳມະຈາກພະພຸດທະເຈົ້າເດ້. ອັດສະສິກໍບິນທະບາດຢູ່ໃນລະແວກບ້ານ ໃນບ້ານ ໃນເມືອງລາຊະຄຶນະແມ່ຍ່າ. ພະສາລີບຸດໄດ້ເຫັນແລ້ວ ເຫັນອາການກິລິຍາ ເກີດຄວາມເຫຼື້ອມໃສ ເກີດຄວາມເຫຼື້ອມໃສ ກໍເລີຍຄ່ອຍໆເຂົ້າໄປຖາມໄດ້ແບບໃດ ແປກເດ້ ພະອົງນີ້ບໍ່ເຄີຍເຫັນມາກ່ອນ ເກີດປະສາທະເຫຼື້ອມໃສ ປຶ້ມໃຈ ຢາກເຂົ້າໄປຖາມ ກໍເລີຍພະອັດສະສິກໍເລີຍເປັນພະບວດໃໝ່ ສະແດງທຳຍັງບໍ່ທັນເລິກເຊິ່ງພໍທີ່ຈະໃຫ້ທຳມະໄດ້ ແຕ່ພະສາລີບຸດນີ້ກໍຄືອຸປະຕິດສະເນາະ ບໍ່ເປັນຫຍັງ ຊິສະແດງທຳຍາວຫຼືສັ້ນ ກໍໃຫ້ສະແດງມາໂລດ ຂ້ານ້ອຍ ຂ້ານ້ອຍຈະຟັງເອົາ ແລະ ພິນິດພິຈາລະນາວິເຄາະດ້ວຍຕົນເອງ. ເພິ່ນກໍສະແດງທຳສັ້ນໆເດ້ ພະອັດສະສິ. ທຳເຫຼົ່າໃດເກີດຈາກເຫດ ພະພຸດທະເຈົ້າຊົງສະແດງເລື່ອງເຫດ ແລະ ຄວາມດັບຂອງທຳເທົ່ານັ້ນ. ພະອັດສະສິ ແມ່ນພະສາລີບຸດໄດ້ດວງຕາເຫັນທຳ ເຫັນບໍ່? ກຳຫຼັກດູແມ່ຍ່ານີ້ ສິ່ງທັງຫຼາຍທັງປວງ ມັນເກີດຈາກເຫດສາກ່ອນ ແລະ ສິ່ງທັງຫຼາຍທັງປວງ ມັນກໍຄົງຢູ່ໃນພາວະເດີມຂອງມັນບໍ່ໄດ້ ຈຶ່ງມີຄວາມດັບ. ສຸດທ້າຍກໍ ອັນນີ້ເຮົາຕ້ອງກຳຫຼັກໄດ້ ທຸກຢ່າງມັນມີເຫດ ແລະ ປັດໄຈ ເມື່ອມີເຫດຈຶ່ງມີປັດໄຈ ສຸດທ້າຍມັນກໍດັບ. ສິ່ງທັງຫຼາຍທັງປວງເກີດຂຶ້ນເປັນທຳມະດາ ແລ້ວກໍດັບໄປເປັນທຳມະດາ ເໝືອນກັບສັງຂານຮ່າງກາຍຂອງຄົນເຮົາ. ໂອ້ ມາແຕ່ທ້ອງແມ່ເນາະ ແມ່ຄອດອອກມາແລ້ວ ຜົມກໍບໍ່ມີເນາະ ວ່າແລ້ວມັນມີຜົມດຳຂຶ້ນມາ ສຸດທ້າຍກໍອາຍຸຫຼາຍໄປ ຜົມຫງອກມາແທນ. ອັນນີ້ແຫຼະບົ່ງບອກວ່າສິ່ງທັງຫຼາຍທັງປວງເກີດຂຶ້ນເປັນທຳມະດາ ມັນວ່າງເປົ່າຈາກຄວາມເປັນຕົວຂອງເຮົາ ຂອງເຂົາ ຂອງເຈົ້າ ບໍ່ມີ ເປັນອະນັດຕາ. ນີ້ມັນທົນຢູ່ໃນອະນິດຈັງບໍ່ໄດ້ ທຸກຂັງກໍບໍ່ໄດ້ ຈຶ່ງສະຫຼາຍໄປໃນທີ່ສຸດ. ເພາະສະນັ້ນເຮົາມາມື້ນີ້ ມາເພື່ອຝຶກຈິດໃຈຂອງຕົນ ມາເພື່ອເອົາທຳມະ ທຳມະຜູ້ໃດປະພຶດ ເອົາ ຊິເວົ້າອີກແບບໜຶ່ງສູ່ຟັງ ຜູ້ໃດບໍ່ຢາກຕາຍໄວ ຜູ້ໃດບໍ່ຢາກຕາຍໄວ ມີໄດ໋ແມ່ຍ່າແມ່ຄຸນ. ໂອ້ ຂ້ານ້ອຍຢາກຢູ່ສ້າງບຸນສ້າງຄວາມດີ ຂ້ານ້ອຍຍັງບໍ່ຢາກຕາຍເດີ ຂ້ານ້ອຍຢາກໃຫ້ອາຍຸຍືນຍາວ ໄດ້ບໍ່? ມີສູດລັບ ມີເຄັດລັບຢູ່ບໍ່ແມ່ຍ່າ? ທາງສາສະໜາພຸດເຮົານີ້ມີບໍ່? ເພິ່ນສອນຢູ່ບໍ່ແມ່ຍ່າ? ພຸດເຮົານັ້ນ ເຮົາຕ້ອງເຂົ້າໃຈໄດ໋ ແມ່ນບໍ່? ເພິ່ນບອກພະພຸດທະເຈົ້າ ຊ່ວງເພິ່ນເກີດເປັນພະ ເພິ່ນເກີດເປັນທຳມະປາລະ ຜູ້ໃດຢາກມີອາຍຸໝັ້ນຍືນຕໍ່ໄປ ໃຫ້ປະພຶດທຳໄດ໋ ປະພຶດທຳ ແລ້ວທຳນັ້ນຈະຮັກສາເຮົາໄວ້. ຢ່າລືມວ່າຄວາມປະໝາດ ເອົາ ແປລອງເບິ່ງ ປະໝາດເປັນທາງຄວາມຕາຍແມ່ນບໍ່? ຄວາມປະໝາດນີ້ ຖ້າວ່າເຮົາປະໝາດກໍຊື່ວ່າຕາຍແລ້ວແມ່ນບໍ່? ຖ້າເຮົາບໍ່ປະໝາດເດ້ ບໍ່ຕາຍ. ເພາະສະນັ້ນ ຖ້າເຮົາຫວັງຢາກໃຫ້ເຮົາມີອາຍຸໝັ້ນຍືນ ກໍຕ້ອງຮີບເຮັ່ງປະພຶດທຳຕັ້ງແຕ່ໜຸ່ມຕັ້ງແຕ່ນ້ອຍ ແລ້ວທຳກໍຈະຮັກສາເຮົາໄວ້ ບໍ່ໃຫ້ຕົກໄປສູ່ໂລກທີ່ຊົ່ວ ຢ່າງເຊັ່ນຄົບຄົນພານ ຄົບຄົນເຊັ່ນໃດກໍເປັນຄົນເຊັ່ນນັ້ນ ແມ່ນບໍ່? ສຳຄັນໃດ໋. ເພາະສະນັ້ນເພິ່ນຈຶ່ງຕັດໄວ້ຢູ່ໃນມົງຄຸນ ໃຫ້ຄົບບັນດິດເອົາ ຄົບນັກປາດບັນດິດເອົາ ຊີວິດຈຶ່ງຈະເລີນງອກງາມ. ຄືມາທີ່ນີ້ ບ່ອນນີ້ ມາເພື່ອຝຶກຈິດໃຈຂອງຕົນ. ເມື່ອຈິດໄດ້ຮັບການຝຶກຝົນມາດີແລ້ວ ກໍນຳຄວາມສຸກມາໃຫ້. ແມ່ຍ່ານັ່ງສະມາທິສະຫງົບບໍ່? ສະຫງົບເນາະ. ສະຫງົບແລ້ວມັນມີຄວາມສຸກທາງໃຈບໍ່? ມີຄວາມສຸກທາງໃຈ. ຢືນກໍມີຄວາມສຸກ, ເວົ້າກໍມີຄວາມສຸກ, ຫຼຽວຊ້າຍຫຼຽວຂວາ ມີສະຕິສະມາທິຕັ້ງໝັ້ນ. ອັນນີ້ແຫຼະບົ່ງບອກວ່າເຮົາມາຝຶກໃຈຂອງຕົນ. ຈິດຕັງ ທັນຕັງ ສຸຂະວະຫັງ. ຈິດໄດ້ຮັບການຝຶກຝົນມາດີ ນຳຄວາມສຸກມາໃຫ້ເລີຍ. The well trained minds bring you happiness. No matter what you standing, walking, sleeping, you are happy all the time. ມີຄວາມສຸກຕະຫຼອດເລີຍແມ່ຍ່າ ຖ້າວ່າເຮົາຝຶກຈິດໃຈຕົນເອງໄດ້. ເພາະສະນັ້ນຈິດນີ້ສຳຄັນທີ່ສຸດ. ມະໂນປຸບພັງຄະມາທຳມາ ມະໂນເສດຖາ ມະໂນມະຍາ. ທຳທັງຫຼາຍທັງປວງລວມຢູ່ທີ່ໃຈ. ມີໃຈເປັນໃຫຍ່ ມີໃຈເປັນປະທານ ສຳເລັດໄດ້ໂດຍໃຈເລີຍແມ່ຍ່າ. ເພາະສະນັ້ນເຮົາມາວັນນີ້ມາເພື່ອຫາໃຈຕົນເອງໄດ໋. ຫາໃຈຕົນເອງ ມາຄົ້ນຫາຄຳຕອບ. ໂອ້ ຂ້ອຍຄືທຸກບໍ່? ຄອບຄົວຂ້ອຍຄືວຸ່ນວາຍບໍ່? ຫາສາເຫດໃຫ້ມັນແມ່ຍ່າ ແລ້ວຈຶ່ງດັບເຫດຂອງຄວາມທຸກໄດ້. ເພາະສະນັ້ນເມື່ອເຮົາໄດ້ມາຟັງທຳມະທຳໂມແລ້ວ ໄດ້ປັນຍາ ໄດ້ຂໍ້ຄິດຄະຕິເຕືອນໃຈ, ພະພຸດທະເຈົ້າຈຶ່ງຕັດໄວ້ວ່າ ຄົນເຮົາຈຳເປັນຕ້ອງດຳເນີນຊີວິດຂອງຕົນດ້ວຍປັນຍາ. ຄັນເຮົາບໍ່ດຳເນີນຊີວິດຂອງຕົນດ້ວຍປັນຍາແລ້ວ ມັນພາດໄດ້ແມ່ຍ່າ. ພາດເປົ້າໄດ້, ຄວາມຕັ້ງໃຈກໍສະຫຼາຍລົ້ມເຫຼວ. ເພາະສະນັ້ນເຮົາຈຶ່ງມາສ້າງຄຸນນະທຳໃຫ້ກັບຕົນເອງ. ນີ້ຖືວ່າໂຊກດີໄດ໋ ພະອາຈານດາລີໄດ້ເມດຕາເປີດງານປະຕິບັດທຳໃຫ້ກັບພວກເຮົາທຸກບ້ານ, ບໍ່ຢູ່ໃກ້ຢູ່ໄກ ຫຼືພຸ້ນລະສະຫວັນກໍອອກມາ. ມັນເປັນບຸນໃຫຍ່ແມ່ຍ່າ, ບຸນພາວະນາ, ບຸນໃຫຍ່ໃດ໋, ໃຫຍ່ກວ່າທານສິນ. ແຕ່ວ່າທານກໍດີ ສິນກໍດີ ເຮົາຄວນເຮັດ ເຮົາຄວນທຳເອົາ, ຢ່າດູຖູກບຸນເລັກນ້ອຍວ່າຈະບໍ່ໃຫ້ຜົນ, ແມ່ນບໍ່? ສຸໂຂ ປຸນຍັດສະ ອຸດຈະໂຍ ແປດູແມ່ຍ່າ. ສຸໂຂ ປຸນຍັດສະ ອຸດຈະໂຍ ການສະສົມບຸນນຳຄວາມສຸກມາໃຫ້. ຈະບຸນໜ້ອຍບຸນຫຼາຍ ຮີບທຳເອົາ, ທຳແລ້ວກໍເປັນບຸນຂອງເຮົາເອງ, ເພາະບຸນນີ້ເປັນປັດໄຈໜູນສົ່ງພຸ້ນ ໂລກໜ້າພຸ້ນແມ່ຍ່າ. ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ພາດິນັງ. ບຸນນີ້ເປັນທີ່ເພິ່ງໃຫ້ກັບຄົນເຮົາໃນໂລກເບື້ອງໜ້າ. ເພາະສະນັ້ນເຮົາຄວນຕັ້ງໃຈບຳເພັນເອົາ, ຢ່າດູຖູກບຸນ. ໂອ້ ມີປະມານໜ້ອຍເລັກນ້ອຍ ຈະບໍ່ໃຫ້ຜົນ. ຖ້າວ່າເຮົາເລັງເຫັນຄວາມດີ ເຮົາຈະບໍ່ເບິ່ງຂ້າມບຸນເລັກນ້ອຍ. ເພາະສະນັ້ນເຮົາໄດ້ມາຟັງທຳມະທຳໂມ ໄດ້ຄວາມຮູ້ຫຼາຍເນາະແມ່ຍ່າເນາະ. ຫຼາຍໃດ໋ ບໍ່ຫຼາຍກໍໜ້ອຍ ຕ່າງແຕ່ວ່າເຮົາຊິເຂົ້າໃຈສ່ຳໃດນັ້ນນີ້. ເພາະສະນັ້ນ ສຸດສຸສັງ ລະພະເຕ ປັນຍັງ ເບື້ອງຕົ້ນໃຫ້ເຮົາຕັ້ງໃຈຟັງຊະກ່ອນ ວ່າເລື່ອງລາວເພິ່ນກ່າວມານັ້ນເປັນຈິງຫຼືປອມ. ຖ້າເປັນຈິງ ຖືວ່າໃຊ້ການໄດ້ກ່ຽວກັບຊີວິດສັດຈະທຳ ແມ່ນຄວາມເພີນບໍ່? ຖ້າມັນແມ່ນແລ້ວ ຖືວ່າປັນຍາເກີດຈາກການຟັງ ແລ້ວເຮົາເອົາມັນນຳມາຄິດວິເຄາະດ້ວຍຕົນເອງລອງເບິ່ງ, ເພິ່ງຕົນເອງໄດ໋, ເພິ່ງໃຈຂອງເຮົາ, ເພິ່ງປັນຍາຂອງເຮົາ, ເອົາປັນຍາສອນຈິດຕົນເອງໃຫ້ມັນໄດ້, ໃຫ້ມັນຖືກທີ່ຖືກທາງ, ຈຶ່ງເດີນຕາມອະລິຍະມັກມີອົງແປດສາຍກາງ, ສຳມາທິດຖິ ພວກນີ້ແມ່ຍ່າ ມີຄວາມເຫັນຖືກຕ້ອງ ແມ່ນບໍ່? ຖ້າເຮົາບໍ່ມີຄວາມເຫັນຖືກຕ້ອງແລ້ວ ເຮົາຈະບໍ່ເຊື່ອບາບບຸນຄຸນໂທດສະຫວັນນະລົກ ບໍ່ມີ. ເອົາ ໃຜເຊື່ອບຸນມີບໍ່? ບາບບຸນມີບໍ່? ເອົາ ໃຜເຊື່ອ ເຊື່ອແດ່ ຍົກມືກໍໄດ້ແມ່ ຍົກລອງເບິ່ງ ບໍ່ຜິດ ຍົກ ເວົ້າໃຫ້ໝັ້ນໃຈໄດ້ນີ້ ຍັງບໍ່ເຊື່ອບໍ່? ຍົກລອງເບິ່ງດູ ໃຜເຊື່ອວ່າໂລກໜ້າມີກໍໄດ້. ຍົກລອງເບິ່ງ ຜູ້ໃດບໍ່ເຊື່ອໃສ່ເຊື່ອຊະ. ເຊື່ອບໍ່? ບໍ່ເຊື່ອຈັບໄຟເບິ່ງເດີ ຮ້ອນບໍ່? ເທົ່ານັ້ນແຫຼະ. ຄັນຮ້ອນຖືວ່າໃຊ້ການໄດ້, ຮ້ອນກໍຄືຮ້ອນ ເຢັນຄືເຢັນ, ບຸນກໍຄືກັນ. ບຸນນີ້ເປັນຊື່ຫຍັງແມ່ຍ່າ? ຖືກຕ້ອງ ອາຍາ ເປັນສື່ຂອງຄວາມສຸກ. ຖ້າເຮົາເຮັດບາບມີຄວາມທຸກແມ່ນບໍ່? ປຽບເໝືອນກັບໄຟ. ເພາະສະນັ້ນນະລົກເປັນສ່ວນໜຶ່ງ ສະຫວັນເປັນສ່ວນໜຶ່ງ ແຕ່ວ່າທາງໄປກໍຄົນລະທາງເດ້ເນາະ ເຫັນບໍ່? ກໍຄືກັນ. ເພາະສະນັ້ນຜູ້ໃດຫວັງຢາກໄປເກີດພົບພູມທີ່ດີ ມີສະຫວັນສົມບັດ ເຮົາກໍຕ້ອງຕັ້ງໃຈບຳເພັນຄຸນງາມຄວາມດີເອົາໄວ້. ພະພຸດທະເຈົ້າສອນວ່າ ຄົນຈະໄປສະຫວັນໄດ້ເພາະຮັກສາສິນ. ສີຫຍັງເກາະ ສີເລນະສຸຄະຕິງຍັນຕິ. ເພິ່ນມ່ວນສິນແມ່ນຫຍັງ ເຫັນບໍ່? ສີເລນະໂພຄະສຳປະທາ. ຄົນຈະມີໂພຄະສົມບັດ ມີເງິນມີທອງໄດ້ດ້ວຍອານຸພາບຂອງສິນ. ຄົນຈະດັບທຸກດັບກິເລດ ຫຼື ໄປພະນິບພານໄດ້ກໍເພາະສິນ. ສີເລນະນິບພຸຕິງຍັນຕິ. ຕັດສະມາສີລັງວິໂສທະເຍ. ເພາະສະນັ້ນໃຫ້ພາກັນຮັກສາສິນ. ເອົາ ເຮົາມາເບິ່ງ ລອງເບິ່ງ ຄົນຈະໄປສະຫວັນໄດ້ເພາະສິນ ໄປໄດ້ບໍ່ໄດ້ແມ່ຍ່າ? ຫາຄຳຕອບເອົາເດີນີ້ ຍ່າບໍ່ເວົ້າ. ຄົນມີໂພຄະສົມບັດໄດ້ເພາະສິນ ໂຕນີ້ສຳຄັນ. ໂຕທີໜຶ່ງ ໃຫ້ແມ່ຍ່າຄິດເອົາ ພິຈາລະນາເອົາວ່າໄປສະຫວັນໄດ້ເພາະສິນ ໄປແບບໃດ? ແຕ່ຍ່າຊິອະທິບາຍໂຕນີ້ ຄົນຈະມີໂພຄະສົມບັດໄດ້ເພາະສິນນີ້ ມີແບບໃດແມ່ຍ່າ? ຄັນເຮົາບໍ່ຫາ ມັນມີບໍ່? ເຮົາມາຟັງລອງເບິ່ງ. ບາງຄົນທຸກຍາກລຳບາກປາກໝອງ ບໍ່ມີເງິນບໍ່ມີທອງ ທຸກອີ່ຫຼີ ຈົນບໍ່ມີບຸນ ອາພັບ ເພາະເຮົາບໍ່ເຄີຍໃຫ້ທານແຕ່ຊາດກ່ອນ ແມ່ນບໍ່? ໂທດຂອງການບໍ່ໃຫ້ທານ ເຫັນບໍ່? ແຕ່ວ່າອານິສົງຂອງການໃຫ້ທານກໍສົ່ງໃຫ້ຄົນມີເງິນມີທອງ ມີໂພຄະສົມບັດ. ແຕ່ວ່າໃນກໍລະນີທີ່ເຮົາບໍ່ມີເດ້ ເຮົາເຮັດຈັ່ງໃດແຫຼະ? ຄຳວ່າຫາກໍຫາບໍ່ໄດ້ເນາະ. ສີເລນະໂພຄະສຳປະທາ ຄົນຈະມີໂພຄະສົມບັດໄດ້ເພາະສິນນີ້ໄດ໋. ຄັນເຮົາບໍ່ມີສິນ ໂພຄະຊັບ ຄືວັດຖຸເງິນເຂົ້າຂອງບໍ່ບັງເກີດຂຶ້ນ. ຄັນຜູ້ໃດຢາກມີເງິນຄຳກຳແກ້ວຫຼັ່ງໄຫຼເທມາ ຮັກສາສິນໂລດ. ອານຸພາບຂອງສິນຊ່ວຍຢູ່ແລ້ວແມ່ຍ່າ ວ່າເຮົາໃຈຮ້ອຍຫຼືບໍ່ ໃຈເດັດຫຼືບໍ່ ໃຈດີຫຼືບໍ່ ຫຼືເຊື່ອກິເລດ. ຄັນເຮົາໃຫ້ເຂົ້າເຖິງໄດ້ເລີຍ ສົມບັດ ມະນຸດສົມບັດ ສະຫວັນສົມບັດ ນິບພານສົມບັດ ສູງສຸດນະ ແມ່ນບໍ່? ແຕ່ເຮົາສ່ວນຫຼາຍສູ້ກິເລດບໍ່ໄດ້ເນາະ. ກິເລດມັນສວນກັບ ເອົາເລີຍ ເອົາຢ່າງເຊັ່ນນີ້ເນາະ ລຸກໄຫວ້ພະສວດມົນນີ້ ໂອ້ ວັນພະຕື່ນດຶກອີ່ຫຼີວ່າ ເອົາແລ້ວ ຫຼັບເລີຍເນາະ. ເຫັນບໍ່? ເພາະສະນັ້ນເຮົາມາສ້າງຄຸນນະທຳ ສ້າງຄວາມອົດທົນ ສ້າງຂັນຕິ ສ້າງຂັນຕິທຳໄວ້ ສ້າງຄວາມພຽນໄວ້. ຄົນມີຄວາມພຽນພົ້ນທຸກໄດ້ເລີຍແມ່ຍ່າ. ເຖິງວ່າຈະມີຊີວິດຄືນໜຶ່ງຄືນດຽວ ຖ້າເປັນຄົນພາກພຽນປະພຶດປະຕິບັດເຊົ້າແລະແລງ ຊື່ວ່າບໍ່ຕາຍ. ນີ້ ເພາະສະນັ້ນຄວາມປະໝາດເປັນທາງແຫ່ງຄວາມຕາຍ. ຖ້າເຮົາປະໝາດໄວໜຸ່ມ ເຮົາກໍຕາຍຈາກໄວໜຸ່ມ. ປະໝາດໃນຖານະ ເຮົາກໍຕາຍຈາກຖານະ. ປະໝາດໃນຊີວິດ ເຮົາກໍຕາຍຈາກຊີວິດ. ເອົາຄຸນງາມຄວາມດີ ເອົາບຸນອະກຸສົນ ບຸນບາລະມີ ຫຼືຄຸນນະທຳໃຫ້ກັບຕົນເອງບໍ່ໄດ້ ເພາະເຮົາປະໝາດ. ເພາະສະນັ້ນຖືວ່າເຮົາມີບຸນຫຼາຍ ໄດ້ເກີດມາເປັນມະນຸດ ໄດ້ພົບພ້ອມພະພຸດທະສາສະໜາ ຟັງທຳມະທຳໂມ ເອົາບຸນເກົ່າມາຕໍ່ເອົາບຸນໃໝ່ ຖືວ່າເປັນຜູ້ມີບຸນສະສົມມາດີແຕ່ຊາດບາງກ່ອນ. ບຸນເຫຼົ່ານັ້ນຈຶ່ງຫຼໍ່ລ້ຽງຊີວິດຈິດໃຈ ຄຸ້ມຄອງເຮົາ. ເອີ້ນວ່າຄົນດີຕົກນ້ຳ ຕົກນ້ຳຍັງແມ່ນຫຍັງ ໄຫຼໄປເລີຍບໍ່? ຕົກນ້ຳບໍ່ໄຫຼ ຄົນດີນີ້ຈື່ໄວ້ເດີ ຈື່ໄວ້ ຕ້ອງເຊື່ອໝັ້ນໃຈອີກໄດ໋ແມ່ຍ່າ. ເຮົາມີຄວາມເຊື່ອຮອງຮັບ ເຮົາຈະເຮັດດີໃຫ້ຕົນເອງ ລັງເລສົງໄສເລີຍ. ແຕ່ວ່າເຮົາມີສັດທາຕັ້ງໝັ້ນ ເຊື່ອ 100% ເຊື່ອໃນພະພຸດ ພະທຳ ພະສົງ ແລະ ເຊື່ອໃນຄວາມດີທີ່ເຮົາບຳເພັນຢູ່ ວ່າເປັນ ວ່າທຳດີຕ້ອງໄດ້ດີ. ແຕ່ວ່າບາງຄົນສັດທາເຄິ່ງໆກາງໆ ເໝືອນກັບສັດທາຫົວເຕົ່າ ຍາມຢາກໄຫ້ຍືດອອກ ຍາມຢາກໄຫ້ຍືດເຂົ້າ ແຕ່ວ່າເຮັດດີມັນກະບໍ່ເຕັມທີ່. ແຕ່ວ່າຄົນມີສັດທາໝັ້ນຄົງແລ້ວ ເຂົາ ຂົາຈະທຳທຸກວິທີທາງໃນການຝຶກຈິດໃຈຂອງຕົນ ຫຼື ສ້າງຄວາມດີ. ຄ່ອຍໆບຳເພັນໄປ ສະສົມໄປ ພຽນໜ້ອຍພຽນຫຼາຍບໍ່ເປັນຫຍັງ ອີງຕາມກຳລັງ ອີງຕາມອິນຊີອ່ອນແກ່ກ້າຂອງແຕ່ລະຄົນທີ່ບໍ່ຄືກັນ. ພຽງແຕ່ເຮົາຢ່າຍໍ້ຢ່ອນ ຢ່າຢ່ອນຍານໃນເສັ້ນທາງແຫ່ງຄວາມດີກໍພໍ. ນີ້ເປັນເສັ້ນທາງທີ່ພະພຸດທະເຈົ້າຕັດໄວ້. ຜູ້ໃດຢາກໄປສະຫວັນກໍຕ້ອງບຳເພັນເອົາ, ຜູ້ໃດຢາກໄປນິບພານກໍຕ້ອງປະຕິບັດເອົາ. ເສັ້ນທາງເພິ່ນບອກໝົດແລ້ວ, ພຽງແຕ່ເຮົາຈະເດີນຫຼືບໍ່ເທົ່ານັ້ນ. ເພາະສະນັ້ນເມື່ອເຮົາມີສັດທາໝັ້ນຄົງແລ້ວ, ເຮົາກໍບໍ່ຫວັ່ນໄຫວຕໍ່ໂລກະທຳທັງແປດ. ໂລກະທຳທັງແປດມີຫຍັງແດ່ແມ່ຍ່າ? ທຳມະເຮົາຟັງມາຫຼາຍບໍ່? ຄືບໍ່ຕອບແລ້ວບັດນີ້. ໂລກະທຳທັງແປດມີຫຍັງແດ່? ສຸກທຸກແມ່ນບໍ່? ເອີ້ນວ່າມີສຸກມີທຸກເປັນຂອງຄູ່ກັນ, ມີລາບເສື່ອມລາບ, ມີຍົດເສື່ອມຍົດ, ມີສັນລະເສີນກໍມີນິນທາ ເປັນຂອງຄູ່ກັນ. ແຕ່ວ່າເຮົາມີສັດທາຕັ້ງໝັ້ນແລ້ວໃນພະພຸດ ພະທຳ ພະສົງ ກໍແນ່ນອນໃນເສັ້ນທາງຄວາມດີຂອງເຮົາຕ້ອງເປັນຂອງເຮົາ ໂດຍບໍ່ຫວັ່ນໄຫວຕໍ່ໂລກະທຳທັງແປດນີ້. ເພາະສະນັ້ນ ພະພຸດທະເຈົ້າຈຶ່ງຕັດສອນວ່າ ອະທິຖານບາລະມີແມ່ຍ່າ, ອະທິຖານໄວ້ ໃຫ້ເຮົາມີຄວາມຕັ້ງໃຈໄວ້ໃນເສັ້ນທາງແຫ່ງຄຸນງາມຄວາມດີ, ຢ່າຫວັ່ນໄຫວ. ຄັນເຮົາຫວັ່ນໄຫວແລ້ວ ລຽບຮ້ອຍເລີຍແມ່ຍ່າ. ເຮົາຖືວ່າປະຄອງຊີວິດຕົນເອງບໍ່ໄດ້. ເຮົາຕ້ອງມີສັດຈະອະທິຖານໝັ້ນຄົງໃນເສັ້ນທາງຂອງຕົນ. ຕາຍເພື່ອທຳເລີຍແມ່ຍ່າ. ຄັນຫວັງຄວາມພົ້ນທຸກ ຄືບາງຄົນເນາະ ຢາກພົ້ນທຸກ ຢາກພົ້ນທຸກ ແຕ່ວ່າຢ້ານຕາຍໄດ໋ບັດນີ້. ເວລາປະຕິບັດ ເອົາຈິງເອົາຈັງບໍ່ໄດ້ ຢ້ານຕາຍເລີຍ, ເຈັບຫົວ ເຈັບແຂງ ເຈັບຂາ ໝາຍອອກເລີຍ. ປານນັ້ນປາດຖະໜາ ໂອ້ ຂໍໃຫ້ພົ້ນທຸກ ພົ້ນທຸກ, ມັນຊິພົ້ນໄດ້ຈັ່ງໃດ? ສາສະໜາພຸດບໍ່ໄດ້ສອນໃຫ້ອ່ອນວອນ. ນີ້ remember this point very important when you practice Dhamma. ພຸດທະສາສະໜາ ພຸດທະສາສະໜາບໍ່ໄດ້ສອນໃຫ້ອ່ອນວອນໃດ໋. ເພິ່ງຄຸນນະທຳ ເພິ່ງທຳ ເພິ່ງຕົນ ເພິ່ງຕົນ ອາໄສຕົນເປັນ ອັນນີ້ກໍເພິ່ງຕົນ ມີຕົນເປັນປະທີບ ແມ່ນບໍ່? ມີທຳເປັນປະທີບ ເປັນແສງສະຫວ່າງ ວ່າແຕ່ເຮົາຈະຝຶກຕົນເອງໄດ້ສ່ຳໃດ. ເພາະສະນັ້ນ ຖ້າເຮົາຮ້ອຍອີ່ຫຼີ ເຮົາກໍໄດ້ເລີຍຮ້ອຍ. ເອົາ ຢ່າງເຊັ່ນວ່າເຮົາປະຕິບັດໄປ ນັ່ງໄປເນາະ ນັ່ງໄປ ຈິດໜຶ່ງມັນຕົວະ ນີ້ ປ່າຊ້າໃນບໍລິເວນເນາະ ປ່າຊ້າເດ້ນີ້. ຍ່າກໍມາຄັ້ງທີສອງນີ້ແຫຼະ ຊ່ວງໜຶ່ງກໍດົນແຫຼະບໍ່ໄດ້ມາ. ເມື່ອເປັນປະຕິບັດໃນປ່າເນາະ ອາດຈະຢູ່ປ່າຊ້າ ຫຼື ຖ້ຳ ຫຼື ຢູ່ບ່ອນໃດກໍຕາມ ຈິດໜຶ່ງມັນຈະຕົວະເດ້ ອັນນີ້. ໂອ້ ຢ້ານເດ້ ຢ້ານຜີ ຈິດໜຶ່ງມັນຈະສອນອີກບັດນີ້. ສອນວ່າຈັ່ງໃດແມ່ຍ່າ? ຈະເວົ້າປະສົບການໜ້ອຍໜຶ່ງສູ່ຟັງແມ່ຍ່າ. ຍ່າໄປບຳເພັນພຸ້ນ ຢູ່ປ່າຢູ່ດົງ ຢູ່ພູເຂົາຄວາຍ ໄປຜູ້ດຽວໃດ໋ ໄປບຳເພັນ 21 ມື້ 3 ອາທິດ ເກືອບ 3 ອາທິດ ໄປບຳເພັນ. ສະຖານທີ່ທຳອິດນີ້ລຳບາກອີ່ຫຼີ ມາບຳເພັນສະຖານທີ່ທີສາມ ຢູ່ພູເຂົາຄວາຍ. ມາຮອດໂຕນີ້ກໍຖືວ່າມັນມີກຸຕິ ມີເສນາສະນະບ່ອນພັກອາໄສ ກໍຖືວ່າສັບປະຍະດີ ພຽບພ້ອມດ້ານເສນາສະນະ ດ້ານການຢູ່ການສັນ. ແຕ່ວ່າເວລາຈະມາເດີນຈົງກົມແມ່ຍ່າ ຈິດໜຶ່ງມັນຢ້ານແມ່ຍ່າ. ເຮົາ ທັງໆທີ່ເຮົາຕັ້ງໃຈອອກຈາກວັດແລ້ວ ຢູ່ສະຫວັນເດີນທາງເລີຍ ຈິດໜຶ່ງມັນຢ້ານ ຢ້ານຜີ ບໍ່ໄດ້ຢ້ານຫຍັງໃດ ມັນຢ້ານຜີ. ໃຈໜຶ່ງມັນສອນເລີຍແມ່ຂາວ ຄັນເຮົາຢ້ານກໍຈະບໍ່ໄດ້ທຳ ບໍ່ເຫັນທຳ. ມັນກໍເລີຍປັນຍາສອນຈິດຕົນເອງໄດ້ອີກ ເໝືອນກັບເຮົາມີເງິນແມ່ຍ່າ ຈັກ 50 ລ້ານເນາະ ຫຼື 45 ລ້ານກໍໄດ້ ພໍທີ່ຈະຊື້ເພັດໄດ້. ເພັດຄືທຳມະ. ຄັນເຮົາມີເງິນພໍທີ່ຈະຊື້ເພັດໄດ້ ໃຈໜຶ່ງມັນຢາກຊື້ ໃຈໜຶ່ງມັນຢ້ານເງິນໝົດ ຢ້ານ ນີ້ແຫຼະ ຕົວຢ້ານນີ້ແມ່ຍ່າສຳຄັນ. ຄັນເຮົາກ້າຊື້ປຶບ ເຮົາໄດ້ເລີຍທຳມະຄືເພັດນະ ເພັດຄືທຳມະ. ອີກໃຈໜຶ່ງຢ້ານເງິນໝົດ ຫຼື ຢ້ານເສຍເງິນ ອັນນີ້ກໍຄືກັນແມ່ຍ່າ ຄັນຄົນຕັດຄວາມຢ້ານອອກໄປໄດ້ເລີຍ ທຳເອົາໄປເລີຍ ສົມບັດທຳເປັນຂອງເຈົ້າເອງ. ປັນຍາຫຼືສອນຈິດ ກໍເລີຍບໍ່ຢ້ານ ຍ່າງຈົງກົມເລີຍ ມັນມືດນີ້ແຫຼະ. ຄັນເຮົາເອົາຊະນະໃຈຕົນເອງໄດ້ ບໍ່ມີຫຍັງອີກແມ່ຍ່າຈະມາທຳລາຍໄດ້. ເພາະສະນັ້ນພະພຸດທະເຈົ້າຈຶ່ງສອນວ່າໃຫ້ຊະນະໃຈຕົນເອງໃຫ້ມັນໄດ້ແມ່ຍ່າ. ຄັນຊະນະໄດ້ແລ້ວ ກໍຊື່ວ່າຊະນະທຸກສິ່ງທຸກຢ່າງໄດ້. ໄດ້ເຫັນທຳອີກ ໄດ້ເຫັນພະພຸດທະເຈົ້າອີກ. ເພາະສະນັ້ນທຳມະນີ້ເປັນສິ່ງທີ່ສຳຄັນ. ຜູ້ໃດປະພຶດ ກໍຜູ້ນັ້ນໄດ້ເຫັນເອງ ເຫັນເອງ ບໍ່ວ່າຈະຜູ້ນ້ອຍ ຜູ້ໄວໜຸ່ມ ໄວກາງ ໄວເຖົ້າກໍດີ. ຖ້າຜູ້ໃດພຽນປະພຶດປະຕິບັດເຫັນເອງ ເຂົ້າໃຈເອງ ເປັນທຳທີ່ພະພຸດທະເຈົ້າສອນວ່າ ສັນທິດຖິໂກ ເປັນທຳທີ່ຜູ້ສຶກສາຈະຕ້ອງເຫັນເອງ. ເປັນອະກາລິໂກ ເປັນທຳທີ່ຜູ້ປະຕິບັດບໍ່ຈຳກັດການ ບໍ່ຈຳກັດຍຸກສະໄໝ. ເພາະຄວາມຈິງໃດ ສັດຈັງເວອະມະຕາວາຈາ ພະພຸດທະເຈົ້າສອນໄວ້ ຄຳຈິງ ຄຳຈິງເປັນສິ່ງທີ່ບໍ່ຕາຍ. ອະກາລິໂກ ໂອປະນະຍິໂກ ເປັນທຳທີ່ກ່າວກັບຄົນອື່ນມາພິສູດເບິ່ງ ຄັນຢາກຮູ້ ຢາກເຂົ້າໃຈ ຢາກເຫັນ ກໍທຳມະກໍນ້ອມມາໃສ່ຕົນ. ໃນທີ່ສຸດນ້ອມເຂົ້າມາສູ່ຕົນແລ້ວກໍເປັນປັດຈັດຕັງເວທິຕັບໂພວິນຍູຫິ ເປັນທຳຮູ້ໄດ້ສະເພາະຕົນເອງ. ນີ້ຄືບາງຄົນ ຫຼາຍຄົນມາປະພຶດປະຕິບັດນີ້ ເຫັນບໍ່ຄືກັນແມ່ຍ່າ. ເຫັນຕາມອິນຊີ ເຫັນຕາມພູມປັນຍາຂອງແຕ່ລະບຸກຄົນທີ່ພູມໜ້ອຍພູມຫຼາຍ ຕາມການບົ່ມຈິດບົ່ມໃຈຂອງຕົນ. ແຕ່ວ່າໃດກໍຕາມ ເມື່ອເຮົາຝຶກຈິດໃຈຂອງຕົນເອງໄດ້ແລ້ວ ມັນຈະມີຄວາມສຸກທັນທີແມ່ຍ່າ. ຈິດນີ້ສຳຄັນ ຈິດນີ້ເປັນຕົວບໍ່ດັບ ຕາຍແຕ່ຮ່າງກາຍ. ເອົາຢ່າງເຊັ່ນວ່າຍ່າ ສົມມຸດຕາຍຊະເນາະ ຕາຍສະເພາະຮ່າງກາຍຊື່ໆ ແຕ່ວ່າຈິດນີ້ບໍ່ໄດ້ຕາຍ ບໍ່ໄດ້ຕາຍ. ພຸ້ນພາໄປເກີດເລີຍແມ່ຍ່າ ເກີດສະຫວັນບໍ ຫຼືພົມມະໂລກບໍ ຫຼືຫຍັງຕ່າງໆ ຕາມບຸນຕາມກຳ ຕາມຈິດພາໄປ. ຈິດເຕອະສັງກິລິດເທ ສຸຄະຕິປາຕິກັງຂາ. ເມື່ອຈິດບໍ່ເສົ້າໝອງກໍຕາຍໄປ ໄປເກີດຢູ່ສະຫວັນ. ຖ້າວ່າຈິດເສົ້າໝອງຕາຍໄປກໍລົງພູມຕ່ຳ. ນິຍະຕິໂລໂກ ຈິດນີ້ໂລກນຳພາໄປ ໂລກຄືຈິດເຮົານຳພາໄປ ເຮົາຊິໄປທາງໃດມັນກໍພາໄປ. ຈິດນີ້ ຄັນເຮົາບໍ່ໄດ້ຝຶກຫັດປະຕິບັດ ບໍ່ມີສະຕິ ບໍ່ມີປັນຍາຮັກສາ ບໍ່ແຕກຕ່າງຫຍັງກັບລີງ ແມ່ນບໍ່? ລີງນີ້ເຮົາເຫັນເນາະ ບໍ່ຢູ່ບ່ອນເກົ່າເດ້ລີງ ມັນແຮ່ງມັກເຕັ້ນລີງ ເຕັ້ນຫາລຸ່ມຫາສູງຫາຕ່ຳໄປໝົດ ວ່າມັນສະດວກ. ລີງເຊື່ອມັນເຕັ້ນກະຢອງກະແຢງແມ່ນບໍ່? ຈິດໃຈຂອງຄົນເຮົາກໍຄືກັນ ເໝືອນກັບລີງ ຖ້າເຮົາບໍ່ໄດ້ຝຶກໃດ ມັນໂຫຍຫາອະດີດ ຫຼືເພີນໄປກັບກິເລດ ຮູບ ສຽງ ກິ່ນ ລົດ ໂຜດທັບພະ ທຳມາລົມ. ສັງເກດຈິດຕົນເອງຢູ່ບໍ່ແມ່ຍ່າ ເວລາເຮົາມາປະຕິບັດ? ສ່ວນຫຼາຍເຮົາພາວະນາເນາະ ເບິ່ງລົມຫາຍໃຈເຫັນຢູ່ສອງສາມເທື່ອ ເຜີອີກແລ້ວ. ຈິດມັນເຜີເນາະ ມັນຍາກເດ້ແມ່ຍ່າ ຝຶກໄປອີກ ເຜີໄປອີກ. ມັນຍາກແມ່ຍ່າ ສຳລັບເຮົາຝຶກໃໝ່. ອັນແລກຈິດເຮົາມັນຍັງອ່ອນ ສະຕິອິນຊີເຮົາມັນຍັງອ່ອນ ແຕ່ວ່າບໍ່ເໜືອຄວາມພະຍາຍາມ ຄວາມຕັ້ງໃຈ. ໜຶ່ງມື້ຄືນໜຶ່ງ ຫຼືສອງສາມມື້ ຫາກວ່າເຮົາຕັ້ງໃຈ ເຫັນເລີຍນີ້ ມັນນິ່ງໃຫ້ເລີຍ ນິ່ງທັນທີ. ເມື່ອມັນນິ່ງແລ້ວ ເຮົາເຫັນຫຍັງ? ເຮົາເຫັນທຳ ເຫັນຈິດໃນຈິດ ເຫັນກິເລດເປັນກິເລດ ເຫັນທຸກ ເຫັນສຸກ ເຫັນບາບ ເຫັນບຸນ ນີ້ ເຫັນທາງພົ້ນທຸກ. ອັນນີ້ໃດ ຄັນວ່າຈິດເຮົາມັນຍັງຂຸ້ນຍັງມົວ ບໍ່ແຕກຕ່າງຫຍັງກັບນ້ຳທີ່ມັນຂຸ້ນ ກໍບໍ່ແນມເຫັນປູປາຫອຍ ຫຼືຫີນຢູ່ລຸ່ມ ຢູ່ພາຍໃຕ້ນ້ຳ. ນີ້ ເພາະສະນັ້ນຈິດນີ້ ເມື່ອໄດ້ຮັບການຝຶກຝົນດີແລ້ວ ສະຫງົບເລີຍແມ່ຍ່າ. ຊິເອົາເງິນ ເອົາທອງ ເອົາຄຳ ເອົາເພັດ ເອົາລົດ ເອົາຊັບສົມບັດ ຫຼື ມໍລະດົກມາໃຫ້ ສູ້ຄວາມສຸກທີ່ເຮົາຝຶກໃຈໄດ້ແລ້ວ ສູ້ບໍ່ໄດ້ ທຽບກັນບໍ່ໄດ້ແມ່ຍ່າ. ບໍ່ຕ້ອງການອີກ ຈິດມັນບອກເອງ ຈິດມັນບອກເອງອີກ. ນີ້ ເພາະມັນເຂົ້າໃຈລະຫວ່າງອັນໃດເປັນຂອງຈິງ ຫຼື ຂອງປອມ ລັກສະນະນັ້ນແມ່ຍ່າ. ລາຫຸນ ລູກຂອງເຈົ້າຊາຍສິດທັດຖະ ຫຼືວ່າລູກຂອງພະພຸດທະເຈົ້າ ແລະ ພະລາຫຸນ ຊ່ວງເພິ່ນສະເດັດມາກຸງກະບິລະພັດ ລາຫຸນເຫັນພະພຸດທະເຈົ້າ ກໍເລີຍໄປຂໍສົມບັດ. ພະເຈົ້າກໍເລີຍຕັດໃຫ້ກັບພະສາລີບຸດ ບວດໃຫ້ໄດ໋ ບໍ່ໄດ້ເອົາຊັບສົມບັດເຂົ້າຂອງອີ່ຫຍັງໃຫ້ ເພິ່ນເອົາອະລິຍະສັດທີ່ໃຫ້ລາຫຸນ ເຫັນບໍ່? ເອົາທຳມະໃຫ້ ລາຫຸນຈຶ່ງໄດ້ບວດ ແລ້ວກໍໄດ້ບັນລຸທຳ. ອັນນີ້ຄືກັນ. ເພາະສະນັ້ນປັນຍານີ້ເກີດຈາກການຟັງແລ້ວຟັງອີກ ຈົນມັນມີຄວາມຮູ້ຫຼາຍແມ່ຍ່າ. ຄືຍ່າເອງກໍຟັງມາຫຼາຍຄືກັນໃດ໋ ຫຼາຍສ່ຳທີ່ເຮົາຟັງມາ ອາດຈະຫຼາຍອົງກໍຟັງມາຫຼາຍ ແຕ່ຍ່າກໍຟັງມາຫຼາຍຄືກັນ. ປີໜຶ່ງ 1000 ເລື່ອງແມ່ຍ່າ ຫຼື 1000 ກວ່າ ຮຽນຢູ່ອິນເດຍ ຟັງທຳມະທຳໂມ ປະຕິບັດ ສຶກສາເອົາ ເຮົາຈຶ່ງໄດ້ປັນຍາ ໄດ້ຄວາມຮູ້ ແລ້ວເຮົາກໍນຳມາປະພຶດປະຕິບັດ ມາຄິດມາສອນຕົນເອງ. ທຳມະນີ້ເປັນຂອງທຸກຄົນ ບໍ່ໄດ້ຢູ່ທີ່ວັດ ແມ່ນບໍ່? ບໍ່ໄດ້ຢູ່ທີ່ວັດ ແຕ່ວ່າວັດແທ້ໆນັ້ນຢູ່ທີ່ກາຍຂອງເຮົາ ແມ່ນບໍ່? ເອົ້າ ສົມມຸດວ່າເຮົາມາວັດຢູ່ ແຕ່ວ່າເຈົ້າວັດກາຍຂອງເຈົ້າໄດ້ບໍ່? ວັດຈັ່ງໃດວັດກາຍ? ວັດວາຈາຂອງເຮົາໄດ້ບໍ່? ວັດໃຈຂອງເຮົາໄດ້ບໍ່? ອັນນີ້ແຫຼະສຳຄັນ. ເຮົາມາວັດ ອັນນີ້ກໍແມ່ນແມ່ຍ່າ ວັດພາຍນອກໂຕນີ້ ວັດເປັນບ່ອນສະຖານທີ່ປະພຶດປະຕິບັດທຳ ເພື່ອໃຫ້ເຮົາເຂົ້າໃຈວັດກາຍຂອງເຮົານີ້ ກາຍຂອງເຮົາມັນແຂງກະດ້າງບໍ່ ຫຼືມັນອ່ອນມັນນຸ້ມ ເຮົາຕ້ອງຮູ້ວັດຂອງຕົນເອງ ມາລະຍາດ ຫຼືວ່າວາຈາຂອງເຮົາຍັງດ່າກັນຢູ່ ຍັງປ້ອຍຍັງດ່າ ຫຼືວ່າຍັງຕົວະກັນຢູ່ ວັດໃຈຂອງເຮົາລອງເບິ່ງວ່າມັນສະຫງົບ ຫຼືມັນຍັງມີຄວາມທຸກ ຫຼືຍັງມີຄວາມໂລບ ຄວາມໂກດ ຄວາມຫຼົງເບົາໜາສ່ຳໃດ ວັດລອງເບິ່ງແມ່ຍ່າ. ວັດດ້ວຍປັນຍາ ເອົາເຄື່ອງວັດມາວັດບໍ່ໄດ້ເດ້ໂຕນີ້ ມັນຕ້ອງວັດດ້ວຍສະຕິປັນຍາ ມັນຈຶ່ງເຫັນ ມັນຢູ່ໃນກາຍຂອງເຮົາເອງແມ່ນບໍ່? ຢູ່ໃນໃຈຂອງເຮົາເອງ ເຮົາຕ້ອງວັດແຫຼະເນາະ ວັດດ້ວຍສິນດ້ວຍທຳ ທີ່ແມ່ຍ່າ ເພິ່ນຈຶ່ງຈັດງານປະຕິບັດແບບນີ້ໃຫ້ມາປະພຶດປະຕິບັດ ເພື່ອໃຫ້ເຮົາເຂົ້າເຖິງທຳມະ. ພະພຸດທະເຈົ້າຕັດກັບພະວັກກະລິນີ້ ດູກ່ອນວັກກະລິ ຜູ້ໃດເຫັນທຳຊື່ວ່າໄດ້ເຫັນພະຕະຖາຄົດ ຜູ້ໃດໄດ້ເຫັນພະຕະຖາຄົດຊື່ວ່າໄດ້ເຫັນທຳ. ຕະຖາຄົດຄືພະພຸດທະເຈົ້າ. ພະວັກກະລິນີ້ ເພິ່ນເຫັນພະພຸດທະເຈົ້າຊ່ວງເປັນພໍ່ອອກ ເກີດສັດທາໄດ້ຟັງທຳມະຈາກພະພຸດທະເຈົ້າແລ້ວ ເກີດຄວາມເຫຼື້ອມໃສຂໍບວດ. ບວດມາແລ້ວຫຼົງໃນຮູບໂສມພະພຸດທະເຈົ້າໄດ໋ ຮູບພະພຸດທະເຈົ້າງາມ ງາມອີ່ຫຼີ. ງາມຈົນພະວັກກະລິຫຼົງໄຫຼເລີຍ. ພະເຈົ້າ ໂອ້ ເຫັນຈິດເຫັນຄວາມຄິດຂອງພະວັກກະລິ ກໍເລີຍໄລ່ໜີຊະ. ຄັນເພິ່ນບໍ່ໃຊ້ສູດນີ້ ເທັກນິກນີ້ ວິທີການນີ້ ພະວັກກະລິຈະບໍ່ມີທາງໄດ້ບັນລຸທຳ. ພະພຸດທະເຈົ້າຈະສອນຄົນ ຫຼື ເທດສະໜາຄົນ ເພິ່ນເບິ່ງອຸປະນິໄສ ແລະ ຈະລິດ ເຂົາເໝາະກັບຈະລິດໃດ ໃຫ້ໄປປຸບໄດ້ບັນລຸທຳເລີຍ. ອັນນີ້ກະເຮົາກໍຟັງທຳມະໂດຍທົ່ວໄປ ແຕ່ຄຳພະພຸດທະເຈົ້າມາເທດເພິ່ນຮູ້ເລີຍ ອ້າວ ຜູ້ນີ້ລາຄະຈະລິດ ໃຫ້ເພັ່ງອະສຸພະ ຈຶ່ງແກ້ໄດ້. ຜູ້ໃດໂທສະຈະລິດ ໃຫ້ຈະເລີນເມດຕາ. ຜູ້ນີ້ມີໂມຫະຈະລິດ ກໍຕ້ອງພາວະນາອົບຮົມໃຈຂອງຕົນເອງ. ນີ້ຈະລິດ ແຕ່ລະບຸກຄົນ ແຕ່ລະຄົນກໍຈະລິດບໍ່ຄືກັນ. ບາງຄົນກໍມີສອງ ບາງຄົນກໍມີໜຶ່ງ ບາງຄົນກໍມີສາມ. ຈະລິດກໍຄືຄວາມປະພຶດໜັກໄປທາງໃດທາງໜຶ່ງ ຢ່າງເຊັ່ນ ລາຄະຈະລິດກໍໜັກໄປໃນທາງງາມ ຫຼົງໄຫຼໃນງາມ ຄືພະວັກກະລິນີ້ ຫຼົງໄຫຼໃນຮູບໂສມພະພຸດທະເຈົ້າ. ພະພຸດທະເຈົ້າກໍເລີຍ ໂອ້ ອັບເປຫິ ໂກເວນາວັກກະລິ ໂກເວ ໜີແມ່ວັກກະລິ ວັກກະລິນ້ອຍໃຈພຸ້ນ ຊິຂຶ້ນໄປພູເຂົາຂ້າຕົວເອງຕາຍ. ພະເຈົ້າກໍເລີຍໃຊ້ວິທີການນີ້ແຫຼະ ກໍເລີຍເຫັນອິນຊີແກ່ກ້າຂຶ້ນມາ ກໍເລີຍແຍກກາຍອອກມາເລີຍ ແຍກຮ່າງຊະ ງ່າຍໆ ສະແດງທຳໃຫ້ພະວັກກະລິຟັງໃນອາກາດເລີຍ. ດູກ່ອນວັກກະລິ ຜູ້ໃດເຫັນທຳ ຊື່ວ່າໄດ້ເຫັນເຮົາ, ຜູ້ໃດເຫັນເຮົາ ຊື່ວ່າໄດ້ເຫັນທຳ. ເພາະສະນັ້ນ ພະພຸດທະເຈົ້ານິບພານໄປແລ້ວ 2568 ປີເນາະ ທຳມະຂອງເພິ່ນຍັງຢູ່, ສາສະໜາຂອງເພິ່ນຍັງຢູ່. ຄືເຮົາໄດ້ປະພຶດຕາມຄຳສອນຂອງເພິ່ນ, ຖືວ່າເຮົາບໍ່ໄດ້ເຫັນເພິ່ນແບບຮູບ, ແຕ່ວ່າເຮົາໄດ້ເຫັນຄຳສອນຂອງເພິ່ນ ແລ້ວກໍໄດ້ປະຕິບັດອີກ, ຖືວ່າເຮົາມີບຸນແລ້ວ. ກິດໂສ ມະນຸດສະປະຕິລາໂພ ການໄດ້ເກີດມາເປັນມະນຸດ ຖືວ່າເປັນຜູ້ມີລາບປະເສີດໃດ໋. ເປັນຫຍັງຈຶ່ງມີລາບປະເສີດ ຫຼືວ່າເປັນຫຍັງຈຶ່ງວ່າເປັນຜູ້ມີບຸນ? ພະພຸດທະເຈົ້າອຸປະມາ ອຸປະໄມແບບນີ້ ເໝືອນກັບເຕົ່າຕາບອດຢູ່ໃນທະເລ. ເພິ່ນປຽບເດ້ ຟັງເດີ ລະຫວ່າງການເກີດມາເປັນມະນຸດມັນຍາກສ່ຳໃດ ເພິ່ນຈຶ່ງປຽບເໝືອນກັບເຕົ່າຕາບອດໃນທະເລນີ້. ປີໜຶ່ງ ເຕົ່າຕົວນັ້ນມັນເອົາຫົວຂອງມັນຊຸກເຂົ້າໄປໃນບ້ວງແມ່ຍ່າ. ລອງຄິດລອງເບິ່ງ ມັນຕາບອດຫຼືຕາດີ? ຕາມັນບອດແມ່ນບໍ່? ແຮ່ງໜັກກວ່າຕາດີອີກ. ແລ້ວມັນຈະເອົາຫົວຂອງມັນຊຸກເຂົ້າໄປໃນບ້ວງ ຖືກຫຼືບໍ່ຖືກ? ຍາກບໍ່? ປີໜຶ່ງອີກ ບໍ່ແມ່ນມື້ອື່ນມື້ຮື ຄືຕາເວັນຂຶ້ນໃດ໋. ພະພຸດທະເຈົ້າຕັດວ່າ ການເກີດມາເປັນມະນຸດນັ້ນຍາກກວ່ານັ້ນອີກ. ເພາະຫຍັງຄືຍາກ? ໜຶ່ງ ຕ້ອງເປັນຜູ້ມີບຸນ ບຸນໃດຈຶ່ງໄດ້ເກີດມາ. ເພິ່ນຈຶ່ງສອນວ່າໃຫ້ເຮົາທຳດີໄວ້ເດີ ຢ່າປະໝາດໃນໄວ ໃນຖານະ ໃນຊີວິດ. ມີພໍ່ມີແມ່ລ້ຽງເພິ່ນ ພໍ່ແມ່ກໍ ໂອ້ ເພິ່ນມີອຸປະກາລະຄຸນ ຢ່າເບິ່ງຂ້າມໃດ໋ ພະພົມໃດ໋ ແນວໃດ ຜູ້ໃດປະພຶດປະຕິບັດປົນນິບັດພໍ່ແມ່ ລູກຜູ້ນັ້ນດີ ແລະ ຈະເລີນ. ຄົນດີຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ ເໝືອນກັບຄຳ. ຄຳນີ້ໂຍນລົງນ້ຳເປັນຄຳບໍ່? ຮະ? ເປັນຄຳ. ເຜົາໄຟເດ້ ເຜົາໄຟເປັນຄຳຄືເກົ່າບໍ່ແມ່ຍ່າ? ກໍເປັນຄຳ. ສະແດງວ່າຄຳມີລາຄາ ແລະ ຄຸນຄ່າໃນໂຕ. ຄົນເຮົາຄືກັນ ຄັນວ່າເຮັດດີແລ້ວ ເຮັດດີແລ້ວ ຊິຢູ່ໃສກໍເປັນຄົນດີໄດ້. ມັນມີຄຸນນະທຳອັດຕະໂນມັດຂຶ້ນມາ ສອນຕົນເອງໄດ້ ມີຫິລິໂອດຕັບປະ ມີຄວາມລະອາຍຕໍ່ບາບ. ນີ້ແຫຼະເອີ້ນວ່າ ຄັນຄົນດີນີ້ ຢູ່ໃສກໍທຳດີໄດ້. ດີຢູ່ທີ່ໃຈຂອງເຮົາສາກ່ອນນີ້ ແລ້ວຈຶ່ງດີທາງການກະທຳ ແລະ ທາງວາຈາ ຈຶ່ງຊື່ວ່າເປັນຜູ້ມີສິນ. ຄົນມີສິນນີ້ແຫຼະ ຈະມີອານຸພາບຊ່ວຍດົນບັນດານໃຫ້ມີໂພຄະສົມບັດຂຶ້ນມາດ້ວຍອານຸພາບຂອງສິນ. ແມ້ແຕ່ເຮົາຕາຍໄປກໍຄືກັນ ພຸ້ນ ອານຸພາບຂອງສິນສົ່ງໄປເລີຍ ສະຫວັນ ສະຫວັນບໍ່? ຄັນວ່າເຮົາປະພຶດປະຕິບັດກໍຍັງອາໄສສິນ ເມື່ອເຮົາມີສິນແລ້ວກໍດັບທຸກ ດັບໂລບໂກດຫຼົງໄດ້ ໄປນິບພານ. ເຫັນບໍ່? ເຮັດເອົາ ທຳເອົາ ຈຶ່ງຈະເກີດຄຸນງາມຄວາມດີ ເກີດບຸນວາສະໜາໃຫ້ກັບຕົນເອງ. ຖ້າວ່າເຮົາພຽນແລ້ວພຽນອີກ ຍັງບໍ່ໄດ້ບັນລຸ ກໍຖືວ່າເຮົາເປັນຜູ້ໄດ້ສະສົມບາລະມີໄວ້. ຫວັງວ່າຊາດຕໍ່ໄປ ຫຼື ອະນາຄົດການຂ້າງໜ້ານີ້ ອາດຈະໄດ້ເກີດພົບພ້ອມພະສີອະລິຍະເມດໄຕ. ເຮົາກໍອາໄສບຸນນີ້ແຫຼະ ເຫດນີ້ແຫຼະ ເຫດຂອງການທຳຄວາມດີ ມີທານ ສິນ ແລະ ພາວະນາເປັນຕົ້ນ ເປັນສະບຽງ ເປັນພລະວະປັດໄຈໜູນສົ່ງໃຫ້ເຮົານີ້ໄປເກີດໃນຍຸກເພິ່ນ. ເຮົາກໍຕ້ອງອະທິຖານເອົາແຫຼະ ຄວາມດີເປັນຂອງໃຜຂອງລາວ. ຢາກໄດ້ປັນຍາບໍ່ ຢາກໄດ້ອີ່ຫຍັງ ອະທິຖານເອົາດ້ານດີ ໄດ້ບຸນຈັດສັນ ບຸນຕົບແຕ່ງ.